ມື້ນີ້ມີຂໍ້ຂ້ອງໃຈອັນໜຶ່ງທີ່ຢາກຈະມາຖາມບັນດາອາຈານທີ່ຢູ່ສະຖາບັນສຶກສາຕ່າງໆເນາະ. ເຮົາກະຄູສອນຄົນໜຶ່ງເນາະ ແລ້ວເຮົາກະຜ່ານສະຖາບັນສຶກສາມາຄືກັນ ແລ້ວເຮົາກະເລີຍຢາກຮູ້ວ່າ ອັນທີ່ບັນດາທ່ານກຳນົດໄລຍະຫ່າງມາຈິນຂອງເອກະສານໄວ້ຫັ້ນນະ ວ່າ 2.54 ສົມມຸດວ່າຊັ້ນເນາະ ຫຼື 5.0408 ອີ່ຫຍັງປະມານຈັ່ງຊີ້ນີ້ນະ ຢາກຮູ້ວ່າບັນດາທ່ານແທກຈັ່ງໃດ? ຕົວຢ່າງ 2.54 ເນາະ ແລ້ວພໍດີເຫັນນັກສຶກສາເຂົາເຈົ້າມາຈົ່ມນຳເນາະ ສົ່ງຂໍ້ຄວາມມາຫາແດ່ ແລ້ວກໍມາຈົ່ມນຳ ກໍເລີຍຢາກຖາມວ່າແທກກັນຈັ່ງໃດເນາະ? ແທກຈາກຂອບເຈ້ຍເບາະ? ສົມມຸດວ່າເຮົາມີເອກະສານຕົວນີ້ ມີເອກະສານຕົວໜຶ່ງ ຂາດຊ້ຳ ໂອ້ຍ ງາມນີ້ ໂອເຄ ສົມມຸດມີເອກະສານຕົວນີ້ ແທກເຂົ້າມາ ສົມມຸດຕົວນີ້ກໍແລ້ວກັນ ອີ່ຫຍັງອັນນີ້ ເອົາທາງນີ້ຊະ ມັນມີເນື້ອໃນໜ້ອຍໜຶ່ງ ແທກເຂົ້າມານີ້ນະ ແທກຈາກໃສ? ແທກຈາກຂອບເຈ້ຍນີ້ແມ່ນບໍ່? ແລ້ວລົງຫາຄອນເທັນຂອງເຮົາທີ່ເຮົາມີຢູ່ວ່າ 2.54 ສົມມຸດແທກໜ້ອຍໜຶ່ງ ແທກລົງມາ 2.5 ອັນນີ້ຄື 2.5 ຊັງຕີແມັດ 2.5 ຊັງຕີແມັດ ຄືປະມານນີ້ນະ ແທກລົງມາ ເອົາບັນທັດແນບເຂົ້າໄປ ໄດ້ 2.5 ຊັງຕີແມັດ ແລ້ວຢາກຮູ້ວ່າທ່ານແທກຄຳວ່າ 2.54 ຫັ້ນນະ ທ່ານໄປໝາຍຂອງນັກສຶກສາວ່າ ອຸ້ຍ ມັນບໍ່ແມ່ນ 2.54 ເດີ ໃຫ້ແທກເປັນ 2.54 ໃຫ້ແດ່ເນາະ ໃຫ້ແທກເປັນ 2.54 ໃຫ້ແດ່ຫັ້ນນະ ແທກຈັ່ງໃດ? ເພາະວ່າບັນທັດສ່ວນໃຫຍ່ເນາະ ມັນເປັນຕົວນີ້ນະເນາະ ບັນທັດເຮົານີ້ນະ ໜຶ່ງເສັ້ນນີ້ນະ ກໍຄື 1 ມິນລີແມັດເນາະ ໜຶ່ງເສັ້ນນີ້ຄື 1 ມິນລີແມັດ 2.54 ຊັງຕີແມັດ ກໍຄື 2 ຊັງຕີແມັດເນາະ ກັບ 54 ຫວາ ຫຼືວ່າ 5 ອີ່ຫຍັງມິນລີແມັດເນາະ ກັບ 54 ມິນລີແມັດເນາະ ຈຸດ 54 ເນາະ ກໍຄືເປັນ 2.5 ແລະ ໄອ້ 4 ຕົວປາຍໆ ຂ້າງຫຼັງຫັ້ນນະ ທ່ານເອົາບັນທັດເວີນຽວມາແທກເບາະ ໄອ້ຕົວທີ່ມັນແທກຍ່ອຍໆໆໆ ລະດັບຍ່ອຍຂອງມິນລີແມັດໄດ້ຫັ້ນນະ ທ່ານເອົາຕົວນັ້ນມາແທກເບາະ ຄືບອກວ່າມັນບໍ່ຮອດ 2.54 ເນາະ ແລ້ວເຫັນບາງສະຖາບັນຂີດມາ 2.54 ຮູ້ບໍ່ຂີດຈັ່ງໃດ? ເພິ່ນຂີດໄປ 2.9 ເພິ່ນຂີດໄປ 2.9 ແລ້ວເພິ່ນບອກວ່ານັ້ນຄື 2.54 ເນາະ ເພິ່ນຂີດໃຫ້ນັກສຶກສານະ ຂີດ 2 ເນາະ ໜຶ່ງ ສອງ ເນາະ ຈຸດ 5 ມານີ້ ແລ້ວເພິ່ນວ່າ 2.54 ກໍນັບມາປຶບໆໆໆໆ ອີກສີ່ຂີດ 2.54 ເພິ່ນວ່າຊັ້ນ ມັນຜິດເນາະ ອັນນັ້ນເອີ້ນ 2.9 ມັນບໍ່ແມ່ນ 2.54 ເດີເນາະ ເນາະ ແລ້ວເຫດຜົນທີ່ເຂົາເຈົ້າຈະຕ້ອງຫຍັບຂອບເອກະສານເຂົ້າຫັ້ນນາເນາະ ບໍ່ຮູ້ວ່າບັນດາທ່ານຮູ້ບໍ່ວ່າຍ້ອນຫຍັງເນາະ ເພິ່ນຈຶ່ງຕ້ອງຫຍັບເອກະສານເຂົ້າເນາະ. ສົມມຸດເຮົາມີເອກະສານຊຸດໜຶ່ງຢູ່ນີ້ເນາະ ເຮົາມີເອກະສານຊຸດໜຶ່ງຢູ່ນີ້ ເອົາຕົວໃດດີເນາະ ທີ່ມັນມີຄອນເທັນ ໂອເຄ ປະກັນຄຸນນະພາບນີ້ກໍແລ້ວກັນເນາະ ທີ່ມັນຕ້ອງຫຍັບຂອບເຂົ້າມາຫັ້ນນະ ບໍ່ວ່າຈະເທົ່າໃດກໍຕາມເນາະ ມັນມີເຫດຜົນຂອງມັນເນາະ ໃນການຫຍັບ ກໍຄື ໜຶ່ງ ເວລາເຮົາໄປຫຍິບເຫຼັ້ມ ມັນກໍຈະບໍ່ບັງຄອນເທັນເຮົາ ກໍລະນີຄືຈັ່ງຊີ້ ຫຍິບເຫຼັ້ມມັນກໍຈະບໍ່ບັງຄອນເທັນຂອງເຮົາເນາະ ແລ້ວກໍອັນນ່າ ທາງເທິງນີ້ເນາະ ເວລາເຮົາໄປກັອບປີ້ກັອບຫຍັງ ມັນກໍຈະບໍ່ຕົກມາຈິນຂອງມັນ ເຂົາເຈົ້າກໍເລີຍຕ້ອງໄດ້ຫຍັບມັນເຂົ້າ ແລ້ວທ່ານໄປກຳນົດຫົວໜ່ວຍທີ່ມັນມີເສດມິນລີມາໄດ້ຈັ່ງໃດເນາະ ສົມຄວນປ່ຽນແລ້ວບໍ່ ປັບແລ້ວບໍ່ ຈັກເລັກນ້ອຍເນາະ ເພື່ອໃຫ້ມັນເໝາະສົມກັບບັນດາປຣິນເຕີທີ່ມັນປຣິນອອກມາເນາະ ເພາະວ່າປຣິນເຕີມັນປຣິນອອກມາ ມັນຈະມີຄ່າຄາດເຄື່ອນຢູ່ແລ້ວເນາະ 1 ຫາ 2 ມິນເນາະ ແລ້ວແຕ່ປຣິນເຕີແຕ່ລະລຸ້ນ ແລ້ວແຕ່ໄດຣເວີທີ່ມັນໃຊ້ຢູ່ໃນປຣິນເຕີນັ້ນໆ ຖ້າມັນໃຊ້ໄດຣເວີຂອງມັນເອງ ຄ່າຄາດເຄື່ອນກໍຢູ່ທີ່ປະມານ 1 ມິນເນາະ 1 ຫາ 1.5 ມິນເນາະ ແຕ່ຖ້າເປັນບໍ່ແມ່ນໄດຣເວີຂອງມັນ ເປັນໄດຣເວີຂອງວິນໂດເອງ ເວລາປຣິນອອກມາ ມັນມີຄ່າຄາດເຄື່ອນຢູ່ທີ່ 2 ມິນຫາ 2.5 ມິນ ມັນມີຄ່າຄາດເຄື່ອນຢູ່ແລ້ວເນາະ ແລ້ວກໍໂປຣແກຣມທີ່ໃຊ້ປຣິນເນາະ ຫຼາຍຮ້ານກໍບໍ່ຮູ້ເນາະ ເວລາປຣິນກໍໄປກົດເປັນເຊບມາຈິນ ເຊບມາຈິນມັນກໍຈະຫຍໍ້ຂະໜາດເຂົ້າໄປປະມານຢູ່ທີ່ 15% ຈາກທີ່ເຮົາກຳນົດເປັນ A4 ແບບນີ້ເນາະ ແລ້ວໄປເຮັດເປັນ PDF ແລ້ວສັ່ງປຣິ້ນ ມັນກໍຈະຫຍໍ້ເຂົ້າເນາະ ໜ້ອຍໜຶ່ງ ແລ້ວແຕ່ວ່າໂປຣແກຣມຕົວນັ້ນແມ່ນໂປຣແກຣມຫຍັງ ແລ້ວກະຫຍໍ້ລົງຫຼາຍໜ້ອຍສ່ຳໃດເນາະ. ອັນນີ້ກະຝາກໄວ້ເນາະ ບັນດາສະຖາບັນຕ່າງໆເນາະ ທີ່ກວດເອກະສານຂອງນັກສຶກສາເນາະ ວ່າກະໃຫ້ມັນຖືກຕ້ອງຕາມຮີດຕາມຄອງ ກະເຂົ້າໃຈເນາະ ຫຼືວ່າທ່ານຫວັງອັນໃດກະບໍ່ຮູ້ເນາະ. ອັນນີ້ກະລົບກວນເນາະ ຍຸກເຂົ້າຍາກໝາກແພງ ກະຢ່າໃຫ້ມັນຫຍຸ້ງມັນຍາກສະພາບຂອງນັກສຶກສາຫຼາຍ. ເຂົາເຈົ້າກະບໍ່ໄດ້ມີເງິນເດືອນຄືບັນດາທ່ານເນາະ ເຮັດຫຍັງກະຄ່ອຍໆເບິ່ງແດ່ເນາະ ເບິ່ງຕາມສົມມາພາຄວນເນາະ. ຝາກເທົ່ານັ້ນແຫຼະ ຂໍຂອບໃຈ.